ເຂົາຂາຍແຕ່ລາຄາແພງ 100 ລ້ານຫັ້ນແຫຼະ. ນະ ຢູ່ໃສ? ຕອນນັ້ນເຂົາຂາຍຢູ່ບ່ອນດິນອ້າຍພຸ້ນນະ. ເບິ່ງເດີ ລົງກວ້າງນີ້ ໜຶ່ງ ສອງ ສາມ ສີ່ ຫ້າ 5 ແມັດ ກວ້າງ ທາງຍາວຈັກແມັດ ຄູນຈັກແມັດຫັ້ນນະ. ແລ້ວຄິດໄລ່ມາແລ້ວກະມາໄລ່ເປັນເງິນບາດນີ້ນະ. ເວລາຢູ່ເຮືອນ ປະມານເທົ່າໃດ? ເວລາຢູ່ເຮືອນ ຢູ່ ເມື່ອກີ້ຫາໄປເຮືອນເອື້ອຍລາມາ ເອື້ອຍລາໄປ ເອົ້າ ໃຈເດີ. ໂອ້ ມືດແທ້ໆແລ້ວພີ່ນ້ອງ 6 ໂມງແລ້ວເດ້. ໄຟໂຊລາເຊວນ້ອງປາຍົງເປີດຂຶ້ນແລ້ວກໍ 6 ໂມງແລ້ວ. ມື້ນີ້ອ້າຍປົງໄປໂຮງຮຽນບໍ່? ປົງມາຕອນ ໂອ້ຍ. ສະບາຍດີ ສະບາຍດີພີ່ນ້ອງເດີເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາຍົງ ບໍ່ມີຄົນຢູ່ເຮືອນຕິ? ນີ້ເຂົາໄປນອນໄຮ່ໝົດແລ້ວ ນ້ອງປາຍົງ. ນີ້ເຂົາເປີດປະຕູໄວ້ ແຕ່ບໍ່ມີຄົນຢູ່ເຮືອນ. ອ້າວ ນ້ອງປາຍົງ ອາປົງເດ? ອາປົງໄປຊື້ແຕງໂມມາ ອາປົງກິນນະ. ຮະ? ໄປຊື້ແຕງໂມ. ໃຜຊື້ແຕງໂມ? ອາປົງ. ເມື່ອກີ້ນະ? ໂດຍ ອັນນີ້ກ່ອນ ທັກທາຍ FC. ສະບາຍດີ ສະບາຍດີ. ມື້ນີ້ໄປຫຍັງວະ? ຕອນແລງນະ ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ ບໍ່ເຂົ້າ. ໄປສະຜົມມາ? ສະຜົມຢູ່ໃສ? ບໍ່. ຄືຜົມປຽກໆໄວ້ນະ? ບໍ່ໄດ້ໄປໃສນີ້. ອ້າວ ຕັດຜົມ? ບໍ່ ບໍ່ຕັດເດ້. ອ້າວ ຄືວ່າສັ້ນໆໄວ້ຊັ້ນນະ? ມັນ ຮະ ຕອນນັ້ນຄືວ່າຍາວໆຢູ່ເດ້. ມາຕັດຜົມໃໝ່ນະ ງາມ. ບໍ່ໄດ້ຕັດນະ. ບໍ່ຕັດນະ? ອໍ ບໍ່ ມັນປຽກເນາະ ມັນຄືວ່າສັ້ນໆ. ອໍ ຜູ້ໃດຢູ່ເຮືອນນະ? ຮະ? ຜູ້ໃດຢູ່ເຮືອນນີ້? ຄົນດຽວ. ນ້ອງຢູ່ຄົນດຽວບໍ່? ໂດຍ. ອໍ ຍັງບໍ່ຮອດ 6 ໂມງເທື່ອພີ່ນ້ອງ. ຄັນຮອດ 6 ໂມງນີ້ ໂຊລາເຊວນ້ອງຈະເປີດຂຶ້ນເນາະ ໄຟ. ຢູ່ຄົນດຽວ. ພໍ່ແມ່ຍັງບໍ່ໄດ້ກັບມາຈາກຮັບຈ້າງເທື່ອບໍ່? ບໍ່. ອໍ ມື້ໃດເຂົາຊິມາກັບນະ? ແມ່ວ່າບໍ່ຮູ້ວ່າມື້ໃດຊິກັບນີ້. ຍັງບໍ່ຮູ້ວ່າມື້ໃດຊິກັບເທື່ອ. ໂດຍ. ອໍ ກໍຊິຖາມພໍ່ຖາມແມ່ນ້ອງວ່າ ເຮັດເຮືອນນີ້ຊິເຮັດງົບປະມານເທົ່າໃດຊີ້ນະ ຊິບອກ ຊິແຈ້ງໃຫ້ FC ເພິ່ນຮູ້. ບາງທີອາດຈະມີຜູ້ໃຫຍ່ໃຈບຸນ ອາດຈະຊ່ວຍຜູ້ລະເລັກຜູ້ລະນ້ອຍເນາະ. ອັນນີ້ກໍຕາມທີ່ມີຜູ້ໃຫຍ່ໃຈບຸນເພິ່ນຫຼາຍຄົນຫຼາຍທ່ານ ຖາມເລື່ອງຊິປຸກເຮືອນໃຫ້ນ້ອງປາຍົງນີ້ແຫຼະເນາະ. ອາປີຊາເພິ່ນກໍໂທມາໃຫ້ບ່າວນຶກນີ້ລົມເລື່ອງຊິປຸກເຮືອນນີ້ແຫຼະ ຊິປຸກເຮືອນນີ້ງົບເທົ່າໃດ ແລ້ວກໍຊິເຮັດເຮືອນນີ້ ເຮືອນຫຍັງ ເຮືອນປູນ ຫຼືວ່າເຮືອນໄມ້ທຳມະດາ ມຸງສັງກະສີ ເຮືອນບ້ານນ້ອງໃໝ່ຫັ້ນບໍ່ ຊີ້ນະ. ແລ້ວກໍເພິ່ນກໍໃຫ້ຖາມວ່າ ຖ້າ ແລ້ວດິນ ນອກຈາກດິນນີ້ນີ້ ດິນຂອງຄົນອື່ນນີ້ ເຂົາບໍ່ຂາຍບໍ່? 20 ຄູນ 20 ແມັດນີ້ນະ ນ້ອງປາຍົງ. ບໍ່ຮູ້ ບໍ່ຮູ້ ເຂົາຂາຍແຕ່ແພງເດ້. ແພງບໍ່? ຮອດ 100 ລ້ານບໍ່? ບໍ່ຮູ້. ບໍ່ ມີແຕ່ພວກປຸກເຮືອນຊື່ໆນະ ກໍຕັ້ງເຮືອນຊື່ໆນະ ແບບຜູ້ໃຫຍ່ເພິ່ນກະເປັນຫ່ວງເນາະ ຢູ່ສູງຫຼາຍຫັ້ນນະ ຢູ່ສູງຫຼາຍ. ເພິ່ນໃຫ້ຖາມອ້າຍນີ້ວ່າ ພໍມີຢູ່ບໍ່? ກະຜູ້ໃຫຍ່ໃຈບຸນເພິ່ນກະໃຫ້ອ້າຍນີ້ໄປຖາມນາຍບ້ານ ແຕ່ວ່າຍັງບໍ່ທັນໄປຫານາຍບ້ານເທື່ອ ຖາມວ່າດິນພຽງຢູ່ແຄມຫ້ວຍອີ່ຫຍັງຫັ້ນນະ ຢູ່ມໍ່ແດ່ ບໍ່ຕ້ອງໄປຢູ່ດອຍຫັ້ນນະ ບໍ່ຕ້ອງຢູ່ສູງຫຼາຍຫັ້ນນະ ມັນລຳບາກນຳຫັ້ນນະ. ເພິ່ນກໍເລີຍສົງສານເປັນຫ່ວງ ໃຫ້ອ້າຍນີ້ໄປຖາມນາຍບ້ານ ແລ້ວກໍຖາມພໍ່ນ້ອງ ຖາມແມ່ນ້ອງ. ເຂົາຂາຍແຕ່ລາຄາແພງ 100 ລ້ານຫັ້ນແຫຼະ. ນະ ຢູ່ໃສນະ? ຕອນນັ້ນເຂົາຂາຍຢູ່ບ່ອນດິນອ້າຍພຸ້ນແລ້ວ. ເທົ່າໃດ? 100 ລ້ານ. 100 ລ້ານ? ໂດຍ. ໂອ້ 100,000 ກວ່າ ເກືອບ 200,000 ກວ່າ 100,000 ກວ່າບາດ. ກວ້າງບໍ່? ກວ້າງເນາະ ກວ້າງບໍ່? ກວ້າງສ່ຳນີ້ນີ້ບໍ່? ບໍ່ຮູ້ ບໍ່ໄດ້ໄປເບິ່ງ. ອັນນີ້ກໍ 20 ຄູນ 20 ເລີຍນີ້ ຄັນ ແຕ່ອັນນີ້ຂອບເຂດນີ້ໄປຮອດພຸ້ນ ໜ້າຈະຮອດຢູ່ 18 19 ແມັດນີ້ ຫຼືວ່າ 20 ນີ້ນະ. ກໍບໍ່ຮອດ ເອີ ຮອດຢູ່. ອັນນີ້ພໍ່ນ້ອງກໍບໍ່ມາເທື່ອ ຊິຖາມພໍ່ວ່າ ເພິ່ນຊິປຸກເຮືອນນີ້ແນວໃດ. ມື້ນັ້ນພໍ່ແມ່ວ່າ ຖ້າອ້າຍໜຸ່ມມາແລ້ວ ປະຍົງກັບອ້າຍໜຸ່ມໄປເບິ່ງກ່ອນກໍໄດ້ ເບິ່ງກ່ອນກໍໄດ້ ໄປເບິ່ງກ່ອນກໍໄດ້. ບໍ່ຮູ້ ໄປເບິ່ງຫຍັງ? ໄປເບິ່ງດິນຊື່ໆນະ. ເອົາ ພໍ່ບໍ່ ໂອ້ ຕ້ອງແມ່ນພໍ່ມາ ໂອ້ ເບິ່ງ ແມ່ນ ເດັກນ້ອຍບໍ່ ພໍ່ແມ່ວ່າໄປແລ້ວ ໜ້າຈະດອນຊິມາ. ເອີ ແຕ່ໄດ້ຍິນພໍ່ນ້ອງປາຍົງວ່າ ມື້ນັ້ນພໍ່ນ້ອງປາຍົງວ່າຊິເອົາອັນໂຄງຮ່າງອັນເຮືອນເກົ່ານີ້ ເອົາອັນເປັນໄມ້ອີ່ຫຍັງເສົາເນາະ ແມ່ນ ກໍໄມ້ແປ້ນອີ່ຫຍັງນີ້ນະ ໄມ້ຄືໄມ້ນີ້ນະເນາະ ໄມ້ແປ້ນນີ້ຊັ້ນຊະ ເສົານີ້ນະ ແລ້ວກໍມຸງສັງກະສີ. ຄັນຊິເບິ່ງເດີ ອ້າຍລອງແທກເບິ່ງດູ. ຄັນຊິເອົາຕາມ ຄັນຊິເອົາເຮືອນໃຫຍ່ສ່ຳເຮືອນເກົ່ານີ້ກໍປະມານຈັກແມັດ? ເບິ່ງເດີ ພີ່ນ້ອງປາຍົງໂອນີ້ນະ ເບິ່ງເດີ ລົງກວ້າງນີ້ ໜຶ່ງ ສອງ ສາມ ສີ່ ຫ້າ 5 ແມັດ 5 ແມັດ 50 ອັນນີ້ລົງກວ້າງ 5 ແມັດ ແລ້ວບັດນີ້ມາແທກລອງຍາວເບິ່ງດູນະ ໜຶ່ງ ສອງ ສາມ ສີ່ ຫ້າ 6 ແມັດ 6 ຄູນ 5 5 ຄູນ 6 ພີ່ນ້ອງເນາະ. ເອີ ແຕ່ກະຄືວ່າໃຫຍ່ກວ້າງກວ່າອັນເຮືອນແມ່ຍ່າຂອງນ້ອງໃໝ່ ຫ້ວຍສະແງມ ເຮືອນນ້ອງປະຍົງໃຫຍ່ ແຕ່ກະເຮົາມຸງສັງກະສີເອົາ ມີແຕ່ເອົາອັນໄມ້ມັນໄປເນາະ. ໂດຍ. ຕອນນີ້ກະມີແຕ່ໃຫ້ພໍ່ມາກ່ອນນີ້ ຊິຖາມພໍ່ນ້ອງປະຍົງ. ເອີ ຜູ້ໃຫຍ່ໃຈບຸນເພິ່ນຫຼາຍຄົນຖາມ. ກ່ອນຊິເຮັດເຮືອນຫຼັງໜຶ່ງນີ້ ເຮົາຕ້ອງຖາມນາຍຊ່າງກ່ອນ ຖາມລາຄາກ່ອນ ເອີ ວ່າງົບປະມານນີ້ ຊິສ້າງເຮືອນຫຼັງໜຶ່ງຕ້ອງງົບປະມານນີ້ ເອີ ໃຫ້ອັນນາຍຊ່າງເພິ່ນຄິດໄລ່ມາຫັ້ນນະ ວ່າໄມ້ຄືໄມ້ຫຍັງ ເປັນໄມ້ 5 ຄູນ 10 ໄມ້ 48 ໄມ້ເສົາບໍ່ ຫຼືວ່າສັງກະສີຈັກແຜ່ນ ເອີ ເຮືອນນີ້ກວ້າງ ທັງກວ້າງທັງຍາວຈັກແມັດ ຄູນຈັກແມັດຫັ້ນນະ ແລ້ວຄິດໄລ່ມາແລ້ວກໍມາໄລ່ເປັນເງິນບາດນີ້ນະ ປະມານເທົ່າໃດຫັ້ນນະ 3 4 ໝື່ນ 5 ໝື່ນບາດ 20 ລ້ານ 30 ລ້ານເນາະ ເພື່ອຜູ້ໃຫຍ່ເພິ່ນຮູ້ ເອີ ເພິ່ນກະຮູ້ລາຄາແລ້ວ ເພິ່ນກໍຈະຊ່ວຍຜູ້ເລັກຜູ້ນ້ອຍ ຍັງບໍ່ພໍອັນໃດເຂົາກໍຕໍ່ເຕີມໃຫ້ຫຍັງຫັ້ນນະ. ເອົ້າ ອາປົງໄປດົນແທ້ ຄືບໍ່ມາປານນີ້ເດ້? ບໍ່ ອາປົງໄປເຮືອນດວງໃຈພຸ້ນຕິ. ອໍ ໄກເນາະ ລົດຈັກກໍບໍ່ມີ. ເລື່ອງເຮືອນ ປຸກເຮືອນໃໝ່ນີ້ກໍມີແຕ່ຖ້າພໍ່ມາ ພໍ່ແມ່ມາກ່ອນແຫຼະເນາະ. ໂດຍ. ມື້ແລງນີ້ມີຫຍັງກິນບໍ່? ຫື? ມື້ແລງນີ້ກິນຫຍັງ? ບໍ່ມີຫຍັງກິນ. ບໍ່ມີຫຍັງກິນບໍ່? ກິນເຂົ້າກັບນ້ຳ. ໂດຍ. ກິນເຂົ້າກັບນ້ຳບໍ່ ຫຼືວ່າກິນເຂົ້າກັບໝາກໂມ? ບໍ່. ເຄີຍກິນເຂົ້າກັບໝາກໂມບໍ່? ບໍ່ ບໍ່ເຄີຍ. ບໍ່ເຄີຍບໍ່? ບໍ່. ອໍ ອາປົງວ່າກິນໝາກໂມແລ້ວບໍ່ກິນເຂົ້າ. ອໍ ກິນໝາກໂມແລ້ວອີ່ມເລີຍ ອີ່ມທ້ອງເລີຍເນາະ ບໍ່ຕ້ອງກິນຫຼາຍເດີ. ໂດຍ. ໝາກໂມ ເຂົ້າໃຈບໍ່? ນີ້ ໝາກໂມ ບໍ່ຕ້ອງກິນຫຼາຍເດີ ເຫັນບໍ່? ເຂົາສີດຢາອີ່ຫຍັງ ເຂົາເລັ່ງປຸ໋ຍອີ່ຫຍັງຫຼາຍໂພດ ບຶດດຽວບໍ່ຮອດເດືອນ ມັນເປັນໝາກແລ້ວ ເຫັນບໍ່? ໂດຍ. ກິນໜ້ອຍເດີ ບໍ່ຕ້ອງກິນຫຼາຍເດີ ບໍ່ຕ້ອງກິນທຸກມື້ເດ້ ກິນທຸກມື້ ຄົນຈີນເຂົາສີດຢາຫຼາຍ. 2-3 ເດືອນນີ້ບາດດຽວເປັນໝາກແລ້ວ ໃຫຍ່ແລ້ວ. ເຂົາລ້ຽງປຸ໋ຍ ໃສ່ປຸ໋ຍຫຼາຍ ມີຫຼາຍ ກິນຫຼາຍ ກິນໜ້ອຍເອົາເດີ. ໂດຍ. ອ້າຍຈົນເບິ່ງແລ້ວ ໂອ້ຍ ຕາມແຄມທາງ ໜ່ວຍບັກໃຫຍ່ໆ ບາດດຽວ ເດືອນປາຍຊື່ ເຫັນທຳອິດເຫັນ ອັນເບິ່ງ ຫາກໍເຫັນເຂົາປູກຢູ່ນີ້ ເຫັນເຂົາປູກ ເຫັນເຂົາເນັ່ງເຊືອກອັນນັ້ນນະ ບາດດຽວໃຫຍ່ເດີ ເຂົາລ້ຽງປຸ໋ຍມັນ ຄັນແມ່ນທຳມະຊາດແທ້ບໍ່ທັນໃຫຍ່. ນີ້ ນີ້ຂະໜົມນີ້ ປາຍົງ. ນີ້ 6 ໂມງແລ້ວເດ້. ໂຊລາເຊວເປີດຂຶ້ນແລ້ວເດ້. ເວລາຢູ່ເຮືອນບໍ່? ຫືມ? ເວລາຢູ່ເຮືອນບໍ່? ຢູ່ ເມື່ອກີ້ຫາໄປເຮືອນເອື້ອຍລາມາ ເອື້ອຍລາໄປ ເອົ້າ ຂອບໃຈເດີ. ເອື້ອຍລາໄປຕັດຟືນມາ. ອັນນີ້ຊີ້ນສະຫວັນກັບໄສ້ອົ່ວເດີ. ເອົາ ຂອງກິນ ກິນມື້ແລງນີ້. ຂອບໃຈ. ເມື່ອກີ້ອ້າຍໄປຫຼິ້ນນຳນ້ອງ ໄປປາເຢັງ ບໍ່ທັນໄດ້ມາຫານ້ອງປາຍົງ. ໄປຫຼັກ 18 ນີ້ ເມື່ອກີ້ໄປເຮັດຫຍັງ? ຫືມ? ໄປຫຼັກ 18 ໄປເຮັດຫຍັງ? ດວງໃຈວ່າໄປກິນຕຳນະ ໄປກິນຕຳ. ຫືມ? ໄປກິນຕຳ ໄປກິນຕຳຫຍັງ? ຮະ? ຕຳຕີນ? ບໍ່. ຕຳຫຍັງ? ຮະ? ຕຳມົວ. ຕຳມົວບໍ່? ໂດຍ. ອໍ ຕຳທະເລໄດ້ບໍ່? ຫືມ? ຕຳທະເລໄດ້? ບໍ່ກິນ. ບໍ່ກິນ. ນ້ອງປາຍົງມັກເວົ້າອັນ ຖ້າອາບນ້ຳມາແລ້ວບໍ່ງາມຊີ້ນະ. ຮະ? ນ້ອງວ່າຖ້າອາບນ້ຳແລ້ວບໍ່ງາມຊີ້ນະ. ໂອ້ ງາມຢູ່. ອ້າຍລາກໍຍັງບໍ່ມາເນາະ. ຮະ? ແລ້ວ ອ້າຍລາ? ອ້າຍລານະ. ເອີ ອ້າຍລາມາມື້ວານແລ້ວ. ອໍ ອ້າຍລາມາມື້ວານແລ້ວ. ອ້າຍລາວ່າມື້ອື່ນອ້າຍລາຊິໄປອີກແລ້ວ. ໄປອີກແລ້ວ. ຄັນອ້າຍລານອນນຳແລ້ວ ນ້ອງດວງໃຈບໍ່ມານອນນຳເດີ. ບໍ່. ມື້ນີ້ນ້ອງດວງໃຈມາບໍ່? ຫືມ? ມື້ນີ້ນ້ອງດວງໃຈມານອນ ມາຫຼິ້ນນຳບໍ່? ມານອນນຳບໍ່? ມາ. ມື້ນີ້ບໍ່ໄດ້ມາບໍ່? ບໍ່. ໂອ້ ມີແຕ່ອ້າຍລາມານອນນຳເນາະ ສາມຄົນເນາະ ມື້ແລງນີ້ເນາະ ແມ່ນບໍ່? ມື້ວັນນີ້ເນາະ. ບໍ່ ມື້ນີ້ນີ້ ຈັກໜ້ອຍນີ້ ຄືນນີ້ນີ້. ເອີ ບໍ່. ດວນຊົງກັບ ດວນຊົງ ນ້ອງເກຍ. ອໍ ດວນຊົງກັບນ້ອງເກຍມານອນນຳ. ໂດຍ. ຄືບໍ່ດັງໄຟໄວ້ເດ້ ມັນຄືບໍ່ ມອງໆໄວ້ເດ້ ມັນຄືມອງໆໄວ້ເດ້. ບໍ່. ບໍ່. ເອົ້າ ຄືມີໝອກ ໄປເຮືອນໄປ ເກືອໄກ່ແລ້ວບໍ່? ເກືອແລ້ວ. ເກືອແລ້ວ. ໂດຍ. ໂອ້ ຄັນບໍ່ມີຫຍັງກິນນີ້ ຄືບໍ່ຂ້າໄກ່ກິນຊັ້ນ? ບໍ່. ຮະ? ຖ້າພໍ່ແມ່ມາກ່ອນ. ຖ້າພໍ່ແມ່ມາກ່ອນ. ໂດຍ. ຄືບໍ່ດັງໄຟໄວ້ເດ້ ມັນມອງອັນ. ຮະ? ມັນຄືມອງໆໄວ້ເດ້ ບໍ່ດັງໄຟ. ດັງໄຟແລ້ວບໍ່ມີ. ບໍ່ດັງ ໃຫ້ມັນລຸກຊື່ໆນະ. ເງົາໆນະ. ຖົງອີຫຍັງນີ້ນະ ໄປຫຍັງມານີ້? ຮະ? ຖົງອ້າຍລາ. ເອີ ອ້າຍລາບໍ່? ໂດຍ. ອໍ ມັນເປີດພ້ອມກັນບໍ່ອັນນີ້ນະ? ຫຶ? ມັນເປີດ ໂດຍ ພ້ອມກັນບໍ່? ແມ່ນບໍ່? ໂດຍ. ໄຟໂຊລາເຊວນະ. ອໍ ໃຜຢູ່ໃນຫ້ອງນະ? ຮະ? ນ້ອງດວງໃຈຕິ? ບໍ່ມີ. ບໍ່ມີນີ້. ດວງໃຈບໍ່ໄດ້ມາ. ຮະ? ດວງໃຈບໍ່ມາ. ດວງໃຈບໍ່ມາເນາະ? ບໍ່. ເອີ ອາປົງກໍຄືວ່າມາຊ້າແທ້ ຄິດຮອດເອື້ອຍປາຍົງເນາະ. ໂທລະສັບອາປົງນະ. ໂດຍ. ເອົາໄປຊາກເຕັມແລ້ວບໍ່? ເຕັມແລ້ວ. ໄປຊາກໂທລະສັບນີ້ ໄປຊາກຢູ່ເຮືອນເອື້ອຍຫຼານນະ. ໂດຍ. ໂອ້ຍ ອາປົງບໍ່ມາປານນີ້. ໂອ້ ມືດແທ້ໆແລ້ວພີ່ນ້ອງເນາະ 6 ໂມງແລ້ວເດ້. ໄຟໂຊລາເຊວນ້ອງປາຍົງເປີດຂຶ້ນແລ້ວກໍ 6 ໂມງແລ້ວ. ມືດຄ່ຳມາແລ້ວ ຄິດຮອດພໍ່ແມ່ບໍ່? ຫືມ ຄິດຮອດ. ຈຳເປັນເນາະ. ຄິດຮອດພໍ່ແມ່. ຄິດຮອດກໍອົດເອົາແຫຼະເນາະ. ພໍ່ແມ່ໄປຫາເງິນຊິເຮັດເຮືອນນີ້ ຊິປຸກເຮືອນນີ້. ຕອນນັ້ນນ້ອງປາຍົງຂາດໂຮງຮຽນເປັນເດືອນແມ່ນບໍ່? ຫືມ? ນ້ອງປາຍົງຂາດໂຮງຮຽນເປັນເດືອນ ໄປນອນໄຮ່ແມ່ນບໍ່? ຕອນຢູ່ນ້ຳປຸຍນະ. ໂດຍ. ໄດ້ຍິນເຂົາເວົ້າຢູ່ເດ້. ເຄີຍໄປ. ເຄີຍໄປນອນຢູ່ນຳ ຢູ່ອັນໄຮ່ຢູ່ນຳປຸ້ຍແມ່ນບໍ່? ໂດຍ. ບໍ່ຮອດເດືອນແລ້ວ ເຊົາໄປມື້ຫັ້ນນະ. ເຊົາໄປມື້ ແລ້ວແນວໃດ ນ້ອງປາຍົງກໍກັບມາເຂົ້າໂຮງຮຽນຄືເກົ່າ? ໂດຍ. ຫຼືວ່ານາຍຄູໃຫ້ມາເຂົ້າໂຮງຮຽນບໍ່? ຫື? ນາຍຄູໃຫ້ມາເຂົ້າໂຮງຮຽນບໍ່? ຫຼືວ່ານ້ອງມາເຂົ້າເອງ? ນ້ອງມາເຂົ້າເອງ. ເຂົ້າເອງ. ອໍ ເຫັນໝູ່ຄູ່ໄປໂຮງຮຽນກໍຢາກໄປເນາະ. ໂດຍ. ຕອນຢູ່ນຳປຸ້ຍຫັ້ນຈັກປີ? ຕອນຢູ່ ປ.ຫຍັງ? ໂອ້ ອາປຸງມາແລ້ວ. ຕອນຢູ່ ຕອນເຂົ້າໄປໂຮງຮຽນໄປປະ? ຕອນເຂົ້າໂຮງຮຽນຢູ່ນຳປຸ້ຍນະ. ຖ້າແມ່ນ ປ.ຫຍັງ? ນ້ອງຢູ່ ປ.ຫຍັງ? ຕອນ ປ.5. ປ.5 ບໍ່? ໂດຍ ປ.5 ແລ້ວ ມ.1 ຫັ້ນແຫຼະ ມ.2. ອໍ. ມ.3 ກັບເຄີຍໄປ. ອໍ. ຫະ? ເຂົ້າຮຽນຢູ່ນຳປຸ້ຍ ມ.3 ນະ? ເອີ ເຂົ້າຮຽນນຳປຸ້ຍລະ ປ.3. ປ.3 ບໍ່? ໂດຍ. ໂອ້ ມາແລ້ວ ຄົນງາມ. ສະບາຍດີລະ? ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ. ເບິ່ງມານີ້ກ່ອນ ປູຊາ ຍິ້ມແຂ້ວດູ. ໂອ້ ແຂ້ວຫາກອອກໃໝ່ໜຶ່ງ. ກໍດຽວວ່າແຕ່ບໍ່ຢູ່ນະແມ່. ເງິນຍັງຈັກແສນນະ? ເອົາໃຫ້ 500,000 ມານັ້ນນະ. ຫື? ເງິນຍັງຈັກແສນ? 300,000. ຊື້ຫຍັງເດ້? ຮະ? ຊື້ຫຍັງເດ້? ບໍ່ ຊື້ບໍ່ໄດ້ຫຍັງ. ຮະ? ຊື້ຫຍັງ? ຊື້ໄດ້ແຕ່ຂອງກິນ. ນະ ຄືວ່າໄປດົນແທ້? ກໍມັນເດແລ້ວນະ. ຄືໄປດົນແທ້? ໄປນານແທ້? ຮະ? ເມື່ອຍ. ເມື່ອຍ. ຄ່ອຍຍ່າງໄປ. ໂອ້ ເຮືອນນ້ອງດວງໃຈພຸ້ນບໍ່? ໂອ້ ດີໃຈລະບໍ່ເຮີ. ເຮືອນຜູ້ໃດ? ປາດ ເຮືອນດວງໃຈໄກໂອເນາະ. ໄກ. ໂອ້ ຄືອ້າຍຕານ້ອຍນີ້ ພໍ່ແມ່ບໍ່ຢູ່ບ້ານ ພໍ່ແມ່ບໍ່ຢູ່ເຮືອນ. ອາປຸງວ່າຢາກກິນໂພດແລ້ວ ອາປຸງຊິໄປ ຍ່າງໄປເອງ. ເອົາອີ່ຫຍັງມາ? ອາປົງ ໝາກໂມ. ຕ້ອງກິນຫຼາຍເດີ ບໍ່ຕ້ອງກິນຫຼາຍເດີ ໃສ່ມີປຸ້ຍຫຼາຍ. ຄືບຸນນັ້ນແຫຼະ ມາລອງທົ່ວໄປເນາະ ໄປ ກິນໜ້ອຍເອົາ. ໂອ້ ແມ່ ຮະ ປູຮ້ອນເນາະ ເສຍ. ບໍ່ມີຫຍັງເຮັດກິນກໍດັງໄຟປະໄວ້ ບໍ່ໃຫ້ມີຄວັນໄຟເດ້. ໂອ້ ເຈົ້າ ເຈັບໄປ ແຕ່ລຳ. ໂອ້ ໜ່ວຍໃຫຍ່ແທ້. ໄປເສຍກັນນັ້ນ ໄປຊື້ບໍ່ນີ້ ໄປຊື້ເອົາບໍ່? ເອີ ອາປຸກໄປຊື້. ໜ່ວຍເທົ່າໃດ? 15,000 15,000 ກີບ. ເຈາະອາມາ ແພງແທ້. ໂອ້ ເຈາະອັນ ດຽວເຮົາ ໜ່ວຍລະ 15,000. ໂອ້ ໝໍຢູ່ສາດໃຫ້ແມ່. ເອີ ນ້ອງອາປົງເປອັນໝາກໂມມາບໍ່? ເອີ ກໍດີແລ້ວນະ. ແມ່ນບໍ່? ເອີ ດີແລ້ວນະ. ບໍ່ ເມື່ອກີ້ນີ້ນະ. ແມ່ນ. ນ້ອງອາປົງເປອັນໝາກໂມມາບໍ່? ໂອ້ ໜັກເອົາເນາະ. ເມື່ອຍ ເມື່ອຍຫຼາຍ. ອໍ ເມື່ອຍຫຼາຍເນາະ. ຄິດຮອດພໍ່ແມ່ບໍ່? ໄຫ້ ບໍ່ໄຫ້ຕິ? ບໍ່ໄຫ້. ເອີ. ປຸ້ນນະດີ ລາວພໍດີກັນເຫຼາະ. ຫຶ? ມື້ແລງນີ້ໃຜມານອນນຳອາປົງ? ອີເພັນຫັ້ນຕິລະ ນະ ປຶ້ນນະ. ໄອລາ ໄອລາ. ລຸງຈົງກັບໄປ ນ້ອງເກຍ. ນ້ອງຊົງຫານ້ອງເກຍ. ເອີ. ແລ້ວກ່ອນ ຈົງເອົາຕາຕົວນີ້ປຶ້ນນະ. ຕົນເດ້ ອາດຈະຮຽນເດີ. ພຸ້ນ ໄປຍົງ ກຳຈັງຕົວກໍຈິນຖອດ. ອາປົງອາບນ້ຳແລ້ວບໍ່? ອາບແລ້ວ ຈີບເຫຼົ້າໄປ. ອາບນ້ຳຢູ່ໃສ? ຮະ? ອາບນ້ຳຢູ່ໃສ? ຢູ່ນ້ຳສ້າງພຸ້ນບໍ່? ແມ່ນບໍ່? ຮະ? ອາຈິ ເອີ ຈິມັນຈິເກມາ. ແມ່ນຫຍັງ? ອາປົງ ອາປົງເຮັດຫຍັງ? ຈີບເຫຼົ້າໃຫ້ເຈົ້າ. ຮ້ອນບໍ່? ແກ້ເສື້ອໄໝ? ໄດ້ຊ່ວຍ. ໄອ້ ກໍໜ້າໂຊເຈົ້າ. ແມ່ນຫຍັງ? ອາປົງ ອາປົງ ຫຍັບມາພີ້. ມັນຈີບເຫຼົ້າໄປ ມັນຈີບເຫຼົ້າເນາະ ດຽວຊິຂໍໄປ. ເອົາຫຍັງເກາະ? ມາພົງ. ຮະ? ແມ່ນຫຍັງ? ໃຫ້ດ້ວຍ ເອົາປົງໃຫ້ດ້ວຍນະປົງ. ເວົ້າຫຍັງເກາະ? ຮະ? ໝາກພົນ. ເບິ່ງດູ ເບິ່ງດູ ເປັນຈັ່ງໃດນະ? ຈີໄໝ? ມັນຈີແຮມະ. ແມ່ນຫຍັງຫັ້ນນະ? ກິນໄດ້ບໍ່? ບໍ່. ມັດຜົມ ມັດຜົມ ໂອ້ຍ ຄິດວ່າອີຫຍັງ ມັດຜົມ ເອົາຢາງຍືດມາມັດຜົມ. ຮະ ຍັງສອງຂໍໂທມາ. ພໍດີໄປນອນຊ່ວຍ ອີເປັນນອນນ້ຳໝໍ ຈະໄປໃຫ້ລົງກັບຕົ້ນເຊີເປືອ ເກັບໂອກາດຕົວ. ນ້ອງຕົວນີ້ ນ້ອງຊິໃຊ້ຕົວ ນ້ອງຊິກັດຕົວກະ ນ້ອງຊິກັດ ຢ່າໃຫ້ກ້ຽງ ໃຫ້ອີຫຼັງຕາ ລອງເບິ່ງຕິ ກໍໄປຕອມໂທ ໄປພັນເລີຍຊິ. ເອົາອີແດງຈອຍນຶກນະ ໃຫ້ອີແດງຈອຍ ກໍໄປ ໂອ້ຍ ໄດ້ດີ ຈອຍຫຼັບໄປ. ມາເຮີ ອັນໃດ ອັນໃດ ເອົາໄປ ໄວ້ໄດ້ຈອຍ ໄອ້ນີ້ ໄວ້ໄດ້ຈອຍຫຼັບ. ບໍ່ເອົາກໍໄດ້ ບໍ່ກິນ ອັນນີ້ບໍ່ ກິນນຳກັນ. ໂອ້ ຫຼາຍໂພດ ອ້າຍບໍ່ກິນຫຼາຍ ອ້າຍກໍບໍ່ກິນບໍ່ໝົດ. ໂອ້ ນັ້ນກໍລອງໜ້ອຍໜຶ່ງນະ. ຕັດເຄິ່ງ ຕັດເຄິ່ງ ອ້າຍກິນບໍ່ໝົດ. ອ້າຍກິນນ້ຳຫຼາຍແລ້ວ ກິນນ້ຳຫຼາຍແລ້ວ ທ້ອງໃຫຍ່. ຕັດເຄິ່ງເລີຍ ຕັດເຄິ່ງ. ເຈັບທ້ອງໄງ ໜ້ອຍດຽວ. ກໍນອນເນາະ. ອ້າວ ກິນຂອງອ້າຍແລ້ວບາດນີ້ ບໍ່ໄດ້ອາປົງ. ອາປົງຊິກິນນ້ອຍຄືອ້າຍ. ກິນນ້ອຍເນາະ ຈຶ່ງຫຼໍ່ຄືອ້າຍນຶກເນາະ. ແຊບບໍ່? ບໍ່ແຊບ ຫວານ. ຫວານນະ. ບໍ່ FC ກິນນ້ຳຊ້ຳ. ໂອ້ ບໍ່ ອາທິດນັ້ນ ບໍ່ເອີ້ນ FC ກິນນ້ຳຊ້ຳນະ ອາປົງ. ບໍ່ເອີ້ນ FC ກິນນ້ຳຊ້ຳ. ໂອ້ ນ້ອງເຫັນຈະຫຼໍ່ກັບແມ່ ມັນຈະຫຼໍ່ ຫຼໍ່ ອີກກໍບໍ່ໜ້າ ນ້ອງຈະຫຼໍ່ເນາະ ກໍໄດ້ກິນຈະຫຼໍ່ດີ ໄດ້ກິນນ້ອຍ. ອັນນີ້ຈະເປັນນ້ອງຫົວກໍມັນໃຫ້ກໍມັນຕ້ອງລະໃຫ້ເນາະ. ແຊບ ຫວານ ຫຼາຍບໍ່ໄດ້. ເດົາ. ເກັ່ງຫຼາຍ. ມື້ນີ້ອາປົງໄປໂຮງຮຽນບໍ່? ປົງມາຕອນ ເອົາໄວ້ໜຶ່ງ ຕັ້ງໄໝ? ຕັ້ງແລ້ວຄ່ອຍກິນ ຄ່ອຍເຊັດ. ຄິດຮອດພໍ່ແມ່ເນາະ. ອົດເອົາເນາະ. ມື້ອື່ນເດ ບໍ່ໄປຫາແມ່ບໍ່? ບໍ່ ໄປກິນໄດ້ສະດວກ. ໄປເຮັດຫຍັງ? ໂອ້ ອັນນີ້ເຂົາຈະກິນຂອງຈິມເມັງເກີນນະຮະ. ບໍ່ມີລົດໄປ. ບໍ່ມີລົດໄປຫາແມ່. ເອົາ ໄອ້ລັບເຂົ້າມາເຮືອນນີ້ໄໝ? ເອົາ ມັນກໍໄດ້ເລີຍ. ໄອ້ລັກຫຼິ້ນເກມ ໄອ້ລັກຫຼິ້ນເກມ. ໃຫ້ເຕະດູໆ. ເປັນນ້ຳຫຼາຍ ທ້ອງເບັງແລ້ວ ທາງຍ່ອຍແລ້ວ. ໂອ້ຍ ໄປກິນບໍ່? ມືດແທ້ໆ ຮະ? ກິນອີ່ມບໍ່? ນີ້ກໍບໍ່ໝົດຊ້ຳແມ່ນບໍ່? ຍັງເລີຍ. ບໍ່ ເອົາໄວ້ກິນນານໆ. ໃສ່ຕູ້ເຢັນນ້ອງອາປົງໄວ້ເດີ ໃສ່ຕູ້ເຢັນໄວ້ເດີ. ມັນຈະເຂົ້າຕູ້ເຢັນນະຮະ. ບໍ່ມີຕູ້ເຢັນ ໃສ່ໄວ້ໃນກະຕິກພຸ້ນ. ໃສ່ຕູ້ເຢັນນີ້ ໃສ່ຕູ້ເຢັນນີ້ ໃສ່ທ້ອງເນາະ. ຊ່າງວ່າ ມັນຈະເປັນອະໄລນະ ໃນແຕ່ດູໆ. ອາປົງ ມື້ແລງໃຫ້ກິນຫຍັງ? ກິນເຂົ້າກັບຫຍັງ? ເຂົ້າກັບນ້ຳ. ກິນເຂົ້າກັບນ້ຳ. ກິນເຂົ້າກັບນ້ຳອີກແລ້ວ. ໄດ້ໜຶ່ງ ບໍ່ເບື່ອນະ. ອັນນີ້ຄືໃສ່ອົ່ວໃຫ້ກັບອັນຊີ້ນສະຫວັນເດີ. ບໍ່ຮູ້ວ່າຊິກິນໄດ້ບໍ່ ມັນບໍ່ເປັນນ້ຳໃດ ມັນແຂງໆໄປໃດ ມັນເປັນຊີ້ນສະຫວັນຊື່ ນັ້ນເນາະ. ອັນອ້າຍກັບກ່ອນເດີ. ໂດຍ ໂອ້ ມາມືດຄ່ຳແຮງ ຕອນສວຍນີ້ບໍ່ທັນໄດ້ມາຫານ້ອງອາປົງ. ມາແຕ່ບໍ່ເຫັນຄົນຢູ່ເຮືອນ ໄປໂຮງຮຽນເບິດ ເລີຍມາຫຼິ້ນນຳ ບໍ່ໃຫ້ງອມບໍ່ໃຫ້ເຫງົາ. ມື້ອື່ນນີ້ຊິໄປຫຍັງ? ບໍ່ຮູ້. ໄປຫາເງິນບໍ່? ບໍ່ມີ ມີຄົນຈ້າງບໍ່? ບໍ່ມີບ່ອນໄປນະ. ເຂົາບໍ່ຈ້າງບໍ່? ບໍ່. ຮຽນໜັງສື ອາປົງຮຽນໜັງສືເດີ. ເພື່ອນໄດ້ ຮຽນໜັງສືເດີ ບໍ່ຕ້ອງຫຼິ້ນຫຼາຍເດີ. ອາປົງນີ້ມັກຫຼິ້ນເດີ. ໂອເຄ ອ່ະ ອ້າຍກັບກ່ອນເດີ. ໂດຍ ໂອເຄ ພີ່ນ້ອງເນາະ ກະມື້ສວຍນີ້ ວັນໜຶ່ງກະຊິມາຫຼິ້ນນຳນ້ອງອາປົງກັບປາຍົງ ແຕ່ບໍ່ເຫັນມີຄົນຢູ່ເຮືອນເນາະ ໄປໂຮງຮຽນເບິດເນາະ ກໍເລີຍມາຫຼິ້ນນຳນ້ອງໆເພິ່ນຕອນແລງເນາະ. ຄິດວ່າພໍ່ແມ່ມາແລ້ວເດ້ ຊິຖາມເລື່ອງເຮັດເຮືອນນີ້ແດ່ ເພາະວ່າຜູ້ໃຫຍ່ເພິ່ນກະຖາມມາເນາະ ຖາມວ່ານ້ອງປາຍົງຊິເຮັດເຮືອນມື້ໃດເນາະ. ບາງຄົນກະວ່າ ຜູ້ໃຫຍ່ໃຈບຸນເພິ່ນບາງຄົນກະວ່າ ຄັນຊິເຮັດເຮືອນນີ້ ເຮັດເຮືອນແບບໃດ ເຮັດເຮືອນປູນບໍ່ ຫຼືວ່າເຮືອນໄມ້ ຫຼືວ່າແນວໃດຫັ້ນນະ ແລະ ຊິໃຊ້ງົບປະມານເທົ່າໃດ ແຈ້ງໃຫ້ FC ເພິ່ນຮູ້. ບາງທີມີຜູ້ໃຫຍ່ໃຈບຸນເພິ່ນຫຼາຍທ່ານຫຼາຍຄົນ ເພິ່ນຊ່ວຍຜູ້ລະເລັກຜູ້ລະນ້ອຍ ເຮືອນອາດຈະໄດ້ຫັ້ນນະ ເນາະ. ກະເລື່ອງປຸກເຮືອນເລື່ອງດິນນີ້ກະຕ້ອງຖ້າໃຫ້ພໍ່ກັບແມ່ນ້ອງປາຍົງກັບບ້ານກ່ອນ ຈຶ່ງຄ່ອຍເບິ່ງອີກຕື່ມເນາະ. ໂອເຄ ອ້າຍກັບກ່ອນເດີ. ເອົາ ພີ່ນ້ອງເນາະ ເອົາຢູ່ດີມີແຮງເບິດສູ່ຄູ່ສູ່ຄົນ ແລ້ວເຈີກັນໃນຄລິບຕໍ່ໄປເດີ. ສຳລັບຄລິບນີ້ລາໄປກ່ອນເນາະ. ບາຍບາຍ ບາຍບາຍ ບາຍ.